ສະບາຍດີພີ່ນ້ອງ ດຽວນີ້ບ່າວຈັນມາທີ່ຢູ່ເດີ່ນກິລາທີ່ຕະຫຼາດສີໄຄພີ່ນ້ອງ ເພາະວ່າເຮົາມາຊົມອັນແຂ່ງຂັນກິລາເນາະ. ໂຮງຮຽນນີ້ມັນຈະເປັນໂຮງຮຽນທີ່ວ່າແບບເຂົາຮັບຊົນຊາດຊົນເຜົ່າ ຫຼືວ່າຮັບເດັກກຳພ້າ. ເຮົາຈະໄປເບິ່ງຂ້າງໃນກັນເລີຍເນາະພີ່ນ້ອງເນາະ. ໄປ ນີ້ເປັນບັນຍາກາດທາງນອກເນາະ. ນີ້ ສອງ ສີ່ ຫົກ ແປດ ເຂົາຈະມີອັນນີ້ ຕ້ອງການນີ້ ເຮັດວຽກນີ້ ເຮັດວຽກບໍ່ ເຂົາຈະມີໃຫ້ເບິ່ງດອກພີ່ນ້ອງເນາະ. ເຫັນບໍ່? ສີຂຽວ ອັນນີ້ເປັນບ່ອນຕັດຜົມເນາະ. ເປັນບ່ອນນີ້ ສີຂຽວ ອັນນີ້ຜູ້ໃດຢາກສ້ອມແປງເຮັດຫຍັງນະ ແບບວ່າເຂົາສອນໃຫ້ນະ ໂຕນີ້ເນາະ. ນີ້ມັນຈະມີເຄື່ອງອຸປະກອນເນາະ. ນີ້ກໍບ່ອນຕັດຜົມພ້ອມພີ່ນ້ອງ ມັນຈະມີເຄື່ອງເນາະ. ຖ້າຜູ້ໃດຢາກມາເຮັດວຽກນະ ຢາກມາຮຽນຢູ່ນີ້ກໍມາໄດ້ເນາະ. ໄປຊົມບັນຍາກາດທາງໃນ. ສອງ ສີ່ ຫົກ ແປດ ເກົ້າ ສີຟ້າເຮົາໄປໃສໝົດ? ເຈົ້າ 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 ຮ້ອນເນາະ. ສີຟ້າໄປໃສໝົດແລ້ວ? ສີຟ້ານະວະ. ແຕ່ທີມກິລາເຮົາກຳລັງ ອັນນ່າ ເຂົາເຈົ້າເນາະ ໂອ້ ເຊັ່ນນະ ກຳລັງຈະແຂ່ງເນາະ. ໂອ້ ທີມຍິງເຮົາ ນີ້ບັນຍາກາດຢູ່ໃນ 11 ຍັງເຫຼືອອີກຄົນໜຶ່ງ ສີຟ້າ ໃສ ພວກໃດ? ບັນຍາກາດຢູ່ໃນສະຖານທີ່ມັນໃຫ້ຄວາມສະດວກດ້ວຍ ມັນເໝາະສົມພີ່ນ້ອງ ມັນຈະເຢັນ. ບັນຍາກາດນະ ໂອເຄ ອັນນີ້ທີມຍິງທີມຊາຍເຮົານະນີ້ເນາະ ເມື່ອກີ້ເຂົ້າຝ່າຍດຽວກັນເນາະ ແຕ່ນີ້ນະ ອອກກ້ອງ ນີ້ທີມຍິງເນາະ ນີ້ຜູ້ຊາຍເພາະ ນີ້ ຂໍອະນຸຍາດເດີ ນີ້ ອັນນີ້ທີມຍິງທີມຊາຍເຮົາ ເຂົາເຈົ້າກະສັບກັນພີ່ນ້ອງ ນີ້ເຂົາຫຼິ້ນເກມກິລາແລ້ວ ຈັກໜ້ອຍໄປຕິດຕາມຮັບຊົມນຳກັນເດີ. ເອົາ ຈື່ເອົາຄັກໆເດີ ຈື່ເອົາຄັກເດີ ອັດຄລິບຢູ່ໃດນີ້ ຈັ່ງໃດໄປລົງໄດ້. ໃຊ່ ໂອ້ ຍັງບໍ່ໄດ້ໄປເຖິງເນາະ. ແລ້ວກໍທີ່ນີ້ ຖືວ່າ ໂອ້ ໄທກວ່ານີ້ ເນຍ. ຢ້ານມັນຕົກນະ ຢ້ານມັນຕົກ. ໂອເຄ ທີມເຫຼືອມີຫຍັງຢາກຖາມບໍ່ ນັກກິລາ? ນາງ ນາງ ຈັກໜ້ອຍເຮົາຊິມາຮອດເຮົາ ທີມເຫຼືອ ທີມຟ້າເອົາໃຈກັນເນາະ. ເອົາແຈ້ງໃນມີກາວະ ດຶງກາວມາໃສ່ ຕິດບ່ວງ ຕິດກ່ອງແດ່. ມັນກໍບໍ່ຢາກເອົາແລ້ວ ກໍເອົາກາວໃສ່. ໄຂ່ແຕກແລ້ວກໍຊິມີຄົນ ເຂົ້າໃຈເນາະ ເຂົ້າໃຈເນາະ. ເອີ ຄັນກະເປົາຕົກແລ້ວມີຄົນເກັບໃຫ້ຂ້າ ແລ້ວໄປຕໍ່. ເພິ່ນຢູ່ສີເຫຼືອງເດ້ ໄອ້ລຽນນະ ຄຳລາວມີເປັບຊີຕື່ມສາມຕຸກເດີ ເປັບຊີຕື່ມສາມຕຸກເດີ ນ້ຳກ້ອນອີກຕຸກໜຶ່ງ ໄປເລີຍ. ໄວໆ ເລ່ນ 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 ເລ່ນໄວ. ກົ້ມລົງ ເຈົ້າກົ້ມລົງໃຫ້ເຂົາ ໄປເລີຍ. ຄ່ອຍໆ ໂອເຄ ໄປເລີຍ ສອງຄົນນີ້ ສີແດງ ເຊີ ເປົ້າໂຕະກັບເພິ່ນໝູ່ໄປຊ່ວຍໄດ້. ແລ່ນ ໂອ້ ເຈັບຂາ ເຈັບປວດໝົດ. ບັນຍາກາດເນາະ ນີ້ບັນຍາກາດທີ່ຢູ່ນີ້ນະພີ່ນ້ອງ. ໂດຍ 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 ເຈົ້າ. ເຂົ້າສວຍພີ່ນ້ອງ ຮັບປະທານອາຫານ. ອາຫານ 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 ເອົາມາ ເຮົາທາງດ້ານຫຼັງຕົງນີ້ເດີ ເຮົາມີບົດດື່ມພ້ອມ ດື່ມນ້ຳກ້ອນເຢັນໆ ພັດລົມເຢັນໆເນາະ. ໝາກໄມ້ເນາະ ໝາກໄມ້ ຖ້າວ່າຜູ້ໃດຢາກໄປເອົາໝາກໄມ້ທາງເບິ່ງເດີເຈົ້າ. ບັນຍາກາດກິນເຂົ້າສວຍ. ສຳລັບອາຫານສວຍເຮົາຢາຍໃສ່ໂຕະເລີຍເນາະ ເຫັນວ່າບໍ່ມີບ່ອນໃດ ບ່ອນໃດວ່າງເຮົານັ່ງເລີຍ ເຮົາເຮັດຮູ້ຈັກໃຜ ເຮັດຮູ້ອັນໃດ. ທີມຮອງຊະນະເລີດໄດ້ແກ່ສີ ສີ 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 ຮອງຊະນະເລີດໄດ້ແກ່ສີຂຽວກັບສີຟ້າ. ສີຂຽວກັບສີຟ້າຂຶ້ນມາເລີຍເດີ ສີຂຽວ ສີຂຽວກັບສີຟ້າ ສີຂຽວຢູ່ຂ້າງນີ້ ປິງປອງມາແລ້ວ ຮອງຊະນະເລີດ. ຢືນລຽນແຖວເດີ ສີຟ້າລຽນແຖວໄປຕາມເສັ້ນ. ຫົວໜ້າທີມຈະຢູ່ທາງໃດ? ໂອເຄ ໂອເຄ ຢືນລຽນແຖວກັນງາມໆເດີ ທີ່ໜ້າທາງນອກ. ໂອເຄ. ນີ້ ພີ່ນ້ອງເຮົາກໍນີ້ ເປັນການມອບຫຼຽນ ມີໃບ ມີໃບ ແຂນປິງປອງ ແຂນປິງປອງສຳເລັດ.